ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ບ່າວຂັນກໍໄດ້ມາງານຊາປະນະກິດສົບຂອງພີ່ນ້ອງ ຢູ່ທາງບ້ານຊອນພາກ ເມືອງຊະນະສົມບູນ ແຂວງຈຳປາສັກເນາະ. ນີ້ພາບບັນຍາກາດເສັ້ນທາງການໄປປ່າຊ້າເນາະ ຖືວ່າໄກພໍສົມຄວນເນາະ. ກ່ອນອື່ນຂໍສະແດງຄວາມເສຍໃຈນຳຄອບຄົວຂອງເພິ່ນເນາະ, ຂໍສະແດງຄວາມເສຍໃຈເນາະ, ຂໍອະນຸຍາດຫຼາຍໆເດີເນາະ ທີ່ ດິນກວດ ແລ້ວກະບໍ່ວ່າຕັ້ງແຕ່ທັງໝົດຕົວ ບໍ່ວ່າຈະທັງແມ່ຂາວ ຊິຂຶ້ນຍາກເລີຍເນາະ ແລ້ວລາວກໍຂຶ້ນມາຄັນໃໝ່ເນາະ. ໂອ້ ເພາະວ່າມັນເປັນທາງ ເຊີນທີມແພດເຂົ້າມາຖ່າຍຮູບໄວ້ອີກ ເປັນສະແດງເປັນວາລະອັນສຸດທ້າຍ. ເອົາ ຂໍລາທານນິມົນເດີຂ້ານ້ອຍ. ພີ່ນ້ອງເຮົາເນາະ ການແລະກໍພ້ອມດ້ວຍພໍ່ແມ່ປະຊາຊົນ ພ້ອມດ້ວຍກຽດທັງປວງເນາະ. ມັນບໍ່ແມ່ນຮູ 20 ພັນເນາະ ມັນວ່າ 20 ພັນເດີ. ຫຼັງຈາກນັ້ນກໍຂໍຮຽນເຊີນຍາດຕິພີ່ນ້ອງເຮົາ ຫຼັງຈາກລຳຮຽນແລ້ວ ກໍຂໍໃຫ້ຍາດຕິພີ່ນ້ອງເຮົາອອກມາລ້າງມືເຊັດມື ແລ້ວກໍພັກຜ່ອນຢ່ອນໃຈເນາະ ຕາມປະເພນີບ້ານເຮົາພີ່ນ້ອງ ແລະກໍລໍຖ້າວ່າເຂົ້າສູ່ພິທີບຸນຮອດເນາະ. ຫຼັງຈາກພະອາຈານເພິ່ນໄດ້ວາງ ໄດ້ສວດພິທີທາງສາສະໜາແລ້ວເນາະ. ເອົາ ຂໍຮຽນເຊີນເດີພີ່ນ້ອງເດີ. ເຈົ້ານ້ອຍນິມົນເດີ ພໍ່ນີ້ເດີ. ໃຜມີກະໄປນີ້. ເອົາ ຂໍໂທດຂໍອະໄພເດີຍາດຕິພີ່ນ້ອງເນາະ, ຄັນບໍ່ເວົ້າກໍບໍ່ໄດ້ຫົວພີ່ນ້ອງ, ບໍ່ເອົາຜົວກໍບໍ່ໄດ້ລູກໄດ໋ເນາະ, ແມ່ນບໍ່ໄດ້ພີ່ນ້ອງເນາະ, ບໍ່ເວົ້າກໍບໍ່ໄດ້ຜົວເນາະ, ພວກໃດບໍ່ເຄີຍໄດ້ຜົວ ບໍ່ເຄີຍໄດ້ລູກໄດ໋ ແມ່ນບໍ່? ຕ່າງຄົນຕ່າງ ລາງຄົນວ່າ ໂອ້ຍ ບໍ່ເຄີຍໄດ້ຜົວ ຈະໜ້ອຍເດີພີ່ນ້ອງເດີ ຈະໜ້ອຍ. ບໍ່ສັ່ງບໍ່? ເນາະ ແລ້ວກໍຂໍນິມົນ